ສະບາຍດີພີ່ນ້ອງ ສະບາຍດີພີ່ນ້ອງລຸງປ້າອາວອາເນາະພີ່ນ້ອງເນາະ. ມື້ນີ້ກະພາພີ່ນ້ອງໄປເບິ່ງທຳມະຊາດອີກແລ້ວເນາະພີ່ນ້ອງເນາະ. ໄປເບິ່ງເທົາພີ່ນ້ອງເອີຍເນາະ ເພາະວ່າປີແລ້ວນີ້ເທົາມັນເກີດຢູ່ບ່ອນຍອດ ອັນໂຕບ່ອນອັນນັ້ນ ບ່ອນເຂົາເອົານ້ຳນີ້ເດ້ເນາະ ບ່ອນເຂົາເອົານ້ຳມາໃສ່ໂຮງງານນີ້ແຫຼະ. ເບິ່ງເທົາເລີຍພີ່ນ້ອງ ແລ້ວກໍພາພີ່ນ້ອງໄປເບິ່ງທຳມະຊາດເລີຍເນາະ. ໄປພີ່ນ້ອງ ໄປ ໄປນຳກັນໄປ ມັນຊິມີຢູ່ບໍ່ເທົາກໍໄດ້. ໄປ ໄປນຳກັນພີ່ນ້ອງເນາະ. ໄປ ຂອບຄຸນເດີພີ່ນ້ອງເນາະ. ໂອ້ ເຢັນຈ່ອຍພີ່ນ້ອງເອີຍ ໄມ້ໃຫຍ່ຫຼາຍ ເຢັນດີ. ໄປເລື້ອຍໆເນາະພີ່ນ້ອງເນາະ. ໄປເລີຍເນາະ ພີ່ນ້ອງ ພຸ້ນລະ. ຫວາຍກັນຫຼາຍພີ່ນ້ອງເອີຍ ຫວາຍນີ້ ມັນເປັນເຄືໃຫຍ່ຂຶ້ນໄປເທິງຕົ້ນໄມ້ພຸ້ນເນາະ. ເອົາຍາກພີ່ນ້ອງເອີຍ. ຍ່າງໄປເລີຍເນາະ ພີ່ນ້ອງເນາະ. ສຽງນ້ຳຕົກຈາກໆເນາະພີ່ນ້ອງ. ໂອ້ ໂກນໂຮຍກໍໄດ້ ໂອ້ໂຫ ພີ່ນ້ອງເອີຍ ໂຮຍນ້ຳຢູ່ລຸ່ມ. ພຸ້ນແຫຼະ ເຮົາຊິໄປບ່ອນມັນກອງພຸ້ນແຫຼະພີ່ນ້ອງ ບ່ອນທໍ່ນ້ຳນີ້ສຸດພຸ້ນແຫຼະ. ໂອ້ ນົກພີ່ນ້ອງເອີຍ. ໄປຕາມຈະລາຍພູນະພີ່ນ້ອງ. ແຕ່ພາພີ່ພານ້ອງເບິ່ງທຳມະຊາດເທົ່ານີ້ເນາະພີ່ນ້ອງເນາະ ອ້ອມແອ້ມເທົ່ານີ້ແຫຼະພີ່ນ້ອງເອີຍ. ພາບເກົ່າໆ ຊ້ຳໆ ໄປເທົ່ານີ້ເນາະພີ່ນ້ອງເນາະ. ພາເບິ່ງພາໜ້າກັນພີ່ນ້ອງ ເບິ່ງອີກເທື່ອສອງສາມມື້ພີ່ນ້ອງເອີຍ ວິດພາຍຸນີ້ສອງສາມມື້ ຫຼືວ່າຢູ່ພາຍໃນອາທິດນີ້ແຫຼະເນາະພີ່ນ້ອງ. ບາງເທື່ອຄັນຖ້າບໍ່ມີການປ່ຽນແປງໃດ ພໍ່ປັນຊິໄດ້ເຂົ້າໄປເຮັດວຽກບ່ອນໃໝ່ອີກບໍ່ພີ່ນ້ອງ ບ່ອນບໍ່ມີສັນຍານເລີຍພີ່ນ້ອງເນາະ. ຢູ່ບ່ອນພໍ່ປັນເຮັດປີແລ້ວນີ້ ຢູ່ໃນເນາະ ໄດ້ແຕ່ສັນຍານເວດພີ່ນ້ອງເອີຍ ເພາະມັນຕິດກັບເວດປະມານ 3 ກິໂລນີ້ເນາະ. ໜາວ ຝົນຕົກອີກເນາະ ຄືກັບເມືອງຫັ້ນນະ ເມືອງດາກຈຶງ ແຂວງເຊກອງພີ່ນ້ອງເນາະ. ຄັນຖ້າວ່າມີການປ່ຽນແປງກໍຄືຊິບໍ່ໄດ້ໄປເນາະ ກໍເປັນຄົນອື່ນໄປ. ຄັນຖ້າບໍ່ມີການປ່ຽນແປງກໍພໍ່ປັນຊິໄປເນາະພີ່ນ້ອງ. ກໍຊິຍາກອີກແລ້ວ ເທື່ອກໍມື້ໜຶ່ງກໍຄືຊິບໍ່ໄດ້ລົງ. ຄັນຝົນລົງ ຝົນຕົກມາກໍທາງໄປມາກໍຍາກພີ່ນ້ອງເອີຍເນາະ. ເທື່ອກໍມັນເຮັດຄລິບໃຫ້ນ້ອງເບິ່ງກໍເທື່ອກໍຊິຍາກແຫຼະພີ່ນ້ອງ ຍາກບ່ອນມັນ ເພື່ອຊິອອກມາ ບ່ອນມີສັນຍານກໍໄກເດ້ເນາະ ໄກ ໄກ. ຄັນທາງ ຄັນຝົນບໍ່ຕົກກໍຍັງໄຄຢູ່ ເທື່ອ ຄືປີແລ້ວນີ້ໃຊ້ໄດ້ແຕ່ລົດໄຖພີ່ນ້ອງເອີຍ ລົດແທັກເຕີຫັ້ນນະ ລົດນ້ອຍ ລົດແລ່ນ ລົດອັນນີ້ທຳມະດານີ້ມັນໄປບໍ່ໄດ້ແຫຼະ. ເປັນໃດກໍລໍເບິ່ງນຳກັນພີ່ນ້ອງ ເບິ່ງພາຍໃນອາທິດນີ້ແຫຼະ. ໃຈກໍບໍ່ຢາກໄປເທົ່າໃດແລ້ວ ກໍຢາກຢູ່ບ່ອນມີສັນຍານ ເຮັດຄລິບເຮັດຫຍັງໃຫ້ນ້ອງເບິ່ງນີ້ແຫຼະ. ຕ່ວ່າຄືວ່າໜ້າທີ່ວຽກງານ ຖ້າບັນດາຫົວໜ້າເພິ່ນສັ່ງໄປທາງໃດກໍຈຳເປັນໄດ້ໄປເນາະພີ່ນ້ອງ. ເອົາເບິ່ງທຳມະຊາດເອົາເນາະ. ໄປເນາະພີ່ນ້ອງ ເຮົາຊິໄປເບິ່ງເທົາ ມັນຊິໄດ້ເທົາຢູ່ບໍ່ເນາະພີ່ນ້ອງ. ແຕ່ກ່ອນ ປີກ່ອນນັ້ນ ເຮົາໄປເຈາະຢູ່ທາງນີ້ນະ ມີເທົາ ພີ່ນ້ອງເອີຍ ມາເຮັດລາບສຸກກິນເນາະ. ວັງນ້ຳໃຫຍ່ພີ່ນ້ອງ ມັນຄົນລະຫ້ວຍກັບຕົວນັ້ນພີ່ນ້ອງເອີຍ ຫ້ວຍນີ້ຫ້ວຍໜຶ່ງອີກ. ສຽງນ້ຳໂຕນຈາກໆ ພີ່ນ້ອງ ເປັນນ້ຳຫ້ວຍໃຫຍ່ເລີຍຕົວນີ້. ນີ້ທໍ່ເຂົາໄປເອົານ້ຳພີ່ນ້ອງເອີຍ ພຸ້ນລະ ພູພຸ້ນລະ. ໂອ້ ຫ້ວຍນ້ຳໃຫຍ່ພີ່ນ້ອງເອີຍ ນ້ຳໃສປິ້ງຂຶ້ນເທິງພຸ້ນລະ ພຸ້ນລະ. ນັ້ນແຫຼະໂຮງງານເຂົາເນາະພີ່ນ້ອງເນາະ ທໍ່ນ້ຳນີ້ກໍໄປໂຮງງານພຸ້ນແຫຼະ ມາໃສ່ ເຮົາມາແຕ່ເທິງພຸ້ນແຫຼະໂຮງງານ. ແຕ່ກ່ອນກໍເຈາະແຫຼະຢູ່ນີ້ພີ່ນ້ອງເອີຍ ທີມງານພໍ່ປັນນີ້ແຫຼະເຈາະ ແຕ່ກ່ອນກໍໄດ້ເນາະ ພີ່ນ້ອງ. ໂອ້ ພີ່ນ້ອງ ຫວາຍເຫັນບໍ່ເນາະ ມີຫວາຍພີ່ນ້ອງເອີຍ ແຕ່ມັນເອົາບໍ່ໄດ້ດອກ ມັນຢູ່ເປັນຫ້ວຍເລິກພີ່ນ້ອງເອີຍ. ໂອ້ ມັນຢາກຕໍ່ແດດພີ່ນ້ອງເອີຍ ຕໍ່ແສງແດດ. ອ້າຍ ນ້ຳພຸ້ນລະພີ່ນ້ອງເອີຍ ມັນຊິມີຢູ່ບໍ່ເດ ເທົາປີແລ້ວນີ້ ພໍໄດ້ກິນພີ່ນ້ອງເອີຍ ເທົາ. ພຸ້ນແຫຼະພີ່ນ້ອງເອີຍ ໂອ້ຍ ບ່ອນເຂົານຳມາ. ພຸ້ນແຫຼະພີ່ນ້ອງເອີຍ ໂອ້ຍ ບ່ອນເບິ່ງເທົາ. ໃກ້ແລ້ວພີ່ນ້ອງເອີຍ ສຽງນ້ຳໂຕນຈາກໆ ລະ ນ້ຳຢູ່ລຸ່ມພຸ້ນພີ່ນ້ອງ. ພຸ້ນແຫຼະພີ່ນ້ອງເອີຍ ຊຸດນີ້ຮອດລະ. ເລີຍພີ່ນ້ອງ ໃກ້ລະ ໃກ້ຊິຮອດລະພີ່ນ້ອງເອີຍ. ໃກ້ແລ້ວພີ່ນ້ອງ ໃກ້ແລ້ວ ແຖວນີ້ແຫຼະ ແລ້ວກໍຮອດແລ້ວພີ່ນ້ອງ. ນັ້ນແຫຼະພີ່ນ້ອງເອີຍ ເອົານ້ຳອອກຢູ່ຫັ້ນເລີຍພີ່ນ້ອງເອີຍ. ໄປ ໃກ້ແລ້ວພີ່ນ້ອງເອີຍ ໃກ້ຊິຮອດລະ. ນ້ຳຫ້ວຍຮອງຂອງເມືອງພີ່ນ້ອງເອີຍ ຮອດແລ້ວພີ່ນ້ອງເອີຍ. ໂອ້ ຮອດແລ້ວພີ່ນ້ອງເອີຍ ນີ້ ນີ້ທໍ່ນ້ຳເຂົາກໍສຸດຢູ່ນີ້ພີ່ນ້ອງເອີຍ ຊິມາເບິ່ງເທົາຢູ່ນີ້ພີ່ນ້ອງ. ສູງເຕີບພີ່ນ້ອງ ປະມານໄດ້ 20 ແມັດພີ່ນ້ອງ. ເປັນຢູ່ພີ່ນ້ອງ ເຖົ້າກໍມັນແບບບໍ່ຢາກງາມ. ໂອ້ຍ ນີ້ບໍ່ມີຊະພີ່ນ້ອງ ນີ້ນ້ຳຕົວຕັກພີ່ນ້ອງ ນີ້ເຂົາເອົານ້ຳຢູ່ພີ້ເດີພີ່ນ້ອງ. ນ້ຳໃສດີພີ່ນ້ອງເອີຍ ນ້ຳສະອາດດີ. ສູງເຕີບພີ່ນ້ອງເອີຍ 20 ປາຍແມັດພຸ້ນແຫຼະ. ຄລິບນີ້ກະລາພີ່ລານ້ອງກັນເນາະພີ່ນ້ອງເນາະ ກະຂໍຂອບອົກຂອບໃຈທຸກເມັ້ນທຸກແຊທຸກກຳລັງໃຈເດີພີ່ນ້ອງເດີ. ພາພີ່ນ້ອງມາເບິ່ງທຳມະຊາດອີກແລ້ວ ມື້ນີ້ກໍໄດ້ເນາະພີ່ນ້ອງເນາະ ກໍຂໍຂອບອົກຂອບໃຈຫຼາຍ FC ທຸກທ່ານເນາະພີ່ນ້ອງເນາະ. ຂໍໃຫ້ທຸກທ່ານຈົ່ງໂຊກດີ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີເດີພີ່ນ້ອງເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ໃຫ້ບັນລຸໜ້າທີ່ການງານທຸກປະການທຸກໆທ່ານເນາະພີ່ນ້ອງເນາະ. ບາຍ ພົບກັນຄລິບໜ້າເນາະພີ່ນ້ອງເນາະ ບາຍ.